ຕໍ່ກັບໂຄງການນີ້ເນາະ ພວກເຮົາກໍມີຄວາມພາກພູມໃຈຫຼາຍທີ່ວ່າໄດ້ເປັນສ່ວນໜຶ່ງ ແລະກະສ່ວນສຳຄັນເນາະ ໃນການຈັດຕັ້ງປະຕິບັດໂຄງການໂຕນີ້. ພວກເຮົາໄດ້ເຮັດໃນສິ່ງທີ່ເຮົາມັກ, ພວກເຮົາໄດ້ເຮັດໃນສິ່ງທີ່ເຮົາຢາກຈະເຮັດເນາະ, ພວກເຮົາໄດ້ຊ່ວຍຜູ້ປະກອບການໃນການສ້າງແບຣນ. ອັນນີ້ກໍຖືວ່າເປັນໂຄງການທຳອິດທີ່ວ່າເຮົາໄດ້ຊ່ອຍສຳລັບ 10 ຜູ້ປະກອບການໃນ ສປປ ລາວເນາະ. ພວກເຮົາດີໃຈທີ່ສຸດທີ່ວ່າໄດ້ຮ່ວມມືກັບກົມຊັບສິນທາງປັນຍາ ແລ້ວກໍດີໃຈທີ່ສຸດທີ່ວ່າໄດ້ມີອົງການຈັດຕັ້ງສາກົນ ຫຼືວ່າ ໄວໂປ້ ຫັ້ນເນາະ ທີ່ວ່າໄດ້ຍື່ນມືເຂົ້າມາຊ່ວຍທາງດ້ານທຶນຮອນໃນໂຄງການໂຕນີ້. ອັນທີ່ວ່າຫຼາຍໆອັນທີ່ເກີດຂຶ້ນໃນໂຄງການນີ້ ລະແມ່ນເລື່ອງຂອງຄວາມເຂົ້າໃຈຕໍ່ການສ້າງຍີ່ຫໍ້ສຳລັບຜູ້ປະກອບການເອງເນາະ, ເພາະວ່າໃນມື້ທຳອິດກໍຫຼາຍຄົນກໍຍັງບໍ່ທັນໄດ້ເຂົ້າໃຈວ່າຄຸນຄ່າຂອງການມີຍີ່ຫໍ້ມັນເປັນຈັ່ງໃດ, ມັນມີຄວາມສຳຄັນ, ມີຄວາມຈຳເປັນແນວໃດ. ແຕ່ວ່າດ້ວຍທີ່ວ່າການວາງແຜນການເຮັດວຽກຂອງໂຄງການນີ້ຂອງພວກເຮົານີ້, ພວກເຮົາວາງແຜນວ່າເຮົາຈະໃຫ້ເຂົາເຈົ້າໄດ້ມີການຝຶກອົບຮົມໃນເລື່ອງນີ້ກ່ອນເນາະ. ພວກເຮົາໄດ້ໃຫ້ບົດຮຽນ, ໃຫ້ປະສົບການ, ໃຫ້ທາງດ້ານເລື່ອງຂອງຕົວຢ່າງຕ່າງໆ ຈາກແບຣນຈາກຫຼາກຫຼາຍສາລະທິດເນາະ, ທັງພາຍໃນ ແລະ ທົ່ວໂລກເນາະ, ໃຫ້ເຫັນວ່າການສ້າງແບຣນມັນມີຄຸນຄ່າ, ມີຄວາມຈຳເປັນແນວໃດຕໍ່ຜູ້ປະກອບການ. ເນື່ອງຈາກວ່າ 10 ວິສາຫະກິດທີ່ເຂົ້າຮ່ວມໂຄງການຂອງເຮົາເນາະ, ເພິ່ນໄດ້ມີແບບຮູບແບບທຸລະກິດທີ່ແຕກຕ່າງກັນຫຼາຍ, ບໍ່ວ່າຈະເປັນແບບມີທັງເປັນເຂົ້າແດ່, ອາຫານແດ່, ມີເປັນສຸຂະພາບ ແລະ ຄວາມງາມຊີ້ນະ, ທາງດ້ານການບໍລິການເຄື່ອງໃຊ້ໃນຄົວເຮືອນນຳ, ຊຶ່ງການປະສານງານກະຈະຕ້ອງແຕກຕ່າງກັນໄປ. ແລະ ອີກຢ່າງໜຶ່ງກໍຄືຜູ້ບໍລິຫານເພິ່ນເນາະ, ມີແບບວ່າຫຼາຍເຈນແຮງ, ຕັ້ງແຕ່ໄວໜຸ່ມຈົນຮອດໄວຜູ້ເຖົ້າ. ຊຶ່ງຕອນແລກຫັ້ນເຮົາຄິດວ່າແບບ ສຳລັບຜູ້ບໍລິຫານທີ່ເພິ່ນເປັນໄວຜູ້ເຖົ້າຫັ້ນນະ, ເຮົາອາດຈະວ່າ ຈະຕ້ອງແບບປະສານງານຍາກແຫຼະ, ແບບເພິ່ນຈະບໍ່ເປີດຮັບໄອເດຍໃໝ່ໆ, ໄອເດຍຂອງແບບວ່າເດັກລຸ້ນໃໝ່ ເຈນໃໝ່ ອີ່ຫຍັງຊີ້ນະ. ແຕ່ພໍໄດ້ແບບວ່າມາຮ່ວມເຮັດວຽກນຳເພິ່ນເນາະ, ແບບເຮົາວ້າວເລີຍຫັ້ນນະ, ເພາະວ່າເຂົາເຈົ້າແບບເປີດຮັບທຸກຢ່າງ, ຮັບຟັງ ແລ້ວກະນຳໄອເດຍແບບກ້າທົດລອງ, ນຳໄອເດຍເຮົາໄປທົດລອງ, ໄປແບບວ່າເຮັດໃນສິ່ງທີ່ແບບເຮົາສະເໜີໄປ ເຂົາເຈົ້າກ້າເຮັດຫັ້ນນະ. ເຮົາຮູ້ສຶກວ່າວ້າວ ແລ້ວກະການເຮັດວຽກຂອງເຮົາກໍແບບງ່າຍຂຶ້ນ. ໃນເບື້ອງຂອງກົມຊັບສິນທາງປັນຍາເອງເນາະ, ເພິ່ນກະເຂົ້າມາຊ່ວຍເຕັມທີ່ໃນໂຄງການນີ້, ເພິ່ນກະເປີດໂອກາດເນາະ, ອຳນວຍຄວາມສະດວກເຕັມທີ່ໃຫ້ກັບເຮົາໄດ້ຈັດຕັ້ງປະຕິບັດໂຄງການນີ້ຈົນສຳເລັດ. ພາຍຫຼັງຈາກເຂົາເຈົ້າໄດ້ຮຽນຮູ້ແລ້ວນີ້, ຂະບວນການຕໍ່ມາກໍຄືການເຂົ້າໄປນັ່ງຟັງບັນຫາຂອງແຕ່ລະຄົນເນາະ. ພວກເຮົາໄດ້ມີການທັງລົງຢ້ຽມຢາມ, ທັງເຂົ້າໄປໃຫ້ຄຳປຶກສາແບບໜຶ່ງຕໍ່ໜຶ່ງກັບແຕ່ລະຄົນ, ເພື່ອຟັງບັນຫາຂອງເຂົາເຈົ້າຢ່າງລະອຽດວ່າເຂົາເຈົ້າພົບພໍ້ບັນຫາຫຍັງກັນແທ້ເນາະ, ເຂົາເຈົ້າມີຄວາມຫຍຸ້ງຍາກອັນໃດກັນແທ້ ແລະ ຈຸດແຂງຂອງເຂົາເຈົ້າເດ ມັນມີຫຍັງ. ຂ້າພະເຈົ້າເຫັນຫຼາຍໆຄົນເນາະ ເຮັດທຸລະກິດມາຕັ້ງຫຼາຍປີ, 30 ກວ່າປີກໍມີເນາະ, ຜູ້ບາງຄົນ 10 ກວ່າປີກໍມີເນາະ. ຫຼາຍໆກິດຈະການຢູ່ໃນນີ້ ລ້ວນແລ້ວແຕ່ມີຈຸດແຂງທີ່ເຊື່ອງໄວ້. ຫຼາຍຄົນອາດຈະບໍ່ຮູ້, ແມ້ກະທັ່ງໂຕເຂົາເຈົ້າເອງ ເຂົາເຈົ້າກໍຍັງບໍ່ຮູ້. ແຕ່ວ່າພາຍຫຼັງທີ່ພວກເຮົາໄດ້ມີການນັ່ງໂອ້ລົມເນາະ, ໃຫ້ຄຳປຶກສາ ຢູ່ນຳກັນມາເປັນຫຼາຍເດືອນເນາະ, ຄ່ອຍໆໄຈ້ຂຶ້ນມາ, ຄ່ອຍໆຍົກປະເດັນຂຶ້ນມາ, ແລ້ວເຮົາເຫັນວ່າ ອໍ ອັນນີ້ເນາະຄືຈຸດແຂງຂອງເຂົາເຈົ້າ. ພວກເຮົາຫຍິບສູ່ຈຸດນັ້ນ, ຈຸດແຂງຂອງເຂົາເຈົ້ານະ ມາພັດທະນາຕໍ່ເນາະ. ພ້ອມດຽວກັນເນາະ, ແນ່ນອນແຕ່ລະຄົນກໍຍັງມີຈຸດອ່ອນ, ຈຸດບົກຜ່ອງບາງຈຸດ, ແຕ່ວ່າເຮົາກໍຄ່ອຍໆປິດ ຫຼືວ່າສະກັດກັ້ນຈຸດອ່ອນຕົວນັ້ນອອກໄປເນາະ. ພວກເຮົາຮ່ວມເຮັດວຽກ 10 ແບຣນເນາະ, ແຕ່ລະແບຣນກໍມີເລື່ອງລາວຫຼາຍໆອັນ, ບໍ່ວ່າຈະຕັ້ງແຕ່ຂະບວນການເຮັດໂລໂກ້ຈັ່ງຊີ້ນະເນາະ, ກວ່າຊິໄດ້ໂລໂກ້ແຕ່ລະຄົນມານີ້ກໍບໍ່ແມ່ນງ່າຍ. ການຈະຂຽນເລື່ອງລາວຂອງຕົວເອງຂຶ້ນມາໜຶ່ງເລື່ອງ, ການຊິເອົາດຶງເລື່ອງລາວຂອງຄວາມເປັນມາຂອງແບຣນອອກມາສູ່ໃນໜຶ່ງໂລໂກ້ ໃຫ້ມັນສາມາດຖ່າຍທອດອອກໄປພາຍໃຕ້ພຽງສັນຍະລັກດຽວ, ອັນນີ້ເປັນເລື່ອງທີ່ຫຍຸ້ງຍາກ, ເປັນເລື່ອງທີ່ທ້າທາຍທີ່ສຸດສຳລັບທີມງານນັກອອກແບບຂອງພວກເຮົາເນາະ. ແມ່ນ, ທຸກອັນນີ້ຍາກໝົດ. ຄືແນ່ນອນວ່າ 10 ວິສາຫະກິດເຂົ້າມາທຳອິດ ເຂົາເຈົ້າບໍ່ເຂົ້າໃຈຄຳວ່າແບຣນດິງ. ຄັນວ່າມີແບຣນດິງ ເຂົາເຈົ້າຊິເປັນໜ້າຕາແນວໃດ? ຍອດຂາຍເຂົາເຈົ້າຊິເປັນແນວໃດ? ແນ່ນອນວ່າທຸກຄົນກ່ອນຈະເຮັດໂຄງການນີ້ ເຂົາເຈົ້າກໍວ່າ ເປັນຫຍັງຂ້ອຍຕ້ອງມາເຂົ້າໂຄງການນີ້? ເພາະວ່າສິນຄ້າຂ້ອຍກໍຂາຍໄດ້ປົກກະຕິແລ້ວ. ເຂົາເຈົ້າຢ້ານຕົ້ນທຶນຂອງເຂົາເຈົ້າເພີ່ມຂຶ້ນ, ເຂົາເຈົ້າຢ້ານຕ້ອງໄດ້ເສຍງົບປະມານອີ່ຫຍັງທີ່ຫຼາຍຂຶ້ນ ໂດຍທີ່ບໍ່ຈຳເປັນ, ເຂົາເຈົ້າຄິດວ່າຍັງບໍ່ຈຳເປັນເທື່ອ. ແມ່ນ, ແລະ ສິ່ງສຳຄັນທີ່ວ່າ ຄັນເພີ່ມຕົ້ນທຶນແລ້ວ ເຂົາເຈົ້າຕ້ອງໄປເພີ່ມລາຄາສິນຄ້າຂຶ້ນ, ຄືເຂົາເຈົ້າຢ້ານວ່າເຂົາເຈົ້າຈະຂາຍບໍ່ໄດ້, ເຂົາເຈົ້າຈະຂາຍບໍ່ອອກ, ເພາະປົກກະຕິຈາກລາຄາສ່ຳນີ້ ເຂົາເຈົ້າກໍຮູ້ສຶກວ່າຍັງຖືກກົດລາຄາແລ້ວ. ສຳລັບການອອກແບບໃຫ້ກັບສິດວິສາຫະກິດເນາະ ກະຮູ້ສຶກວ່າຕົວເອງອົດຫຼັບອົດນອນຫຼາຍເຕີບ ເພາະວ່າຕ້ອງໄດ້ມານັ່ງຄິດນັ່ງເຮັດອີ່ຫຍັງຕ່າງໆ ແລະດ້ວຍທີ່ວ່າເວລາມັນຈຳກັດ ເຮົາກໍຕ້ອງອົດທົນ ອົດນອນ ເພື່ອທີ່ຈະອອກແບບໃຫ້ເປັນສິນຄ້າທີ່ດີມາໃຫ້ເຂົາເຈົ້າເບິ່ງ. ສຳລັບຕົວເອງ ໃນນາມທີ່ວ່າຕົວເອງເປັນຄົນອອກແບບ ເປັນດີໄຊເນີໃຫ້ກັບເຂົາເຈົ້າເນາະ ຮູ້ສຶກວ່າຜົນງານທີ່ເຮົາເຮັດອອກມາຫັ້ນນະ ເຮັດໃຫ້ເຂົາເຈົ້າມີຮອຍຍິ້ມໄດ້ ເຮັດໃຫ້ເຂົາເຈົ້າຮູ້ສຶກພູມໃຈວ່າ ສິນຄ້າຂອງຂ້ອຍ ມັນສາມາດມີຜົນຮັບໄດ້ດີກວ່ານີ້ເນາະ. ຫຼັງຈາກທີ່ວ່າທາງເຈົ້າຂອງວິສາຫະກິດເຫັນສິນຄ້າຂອງຕົວເອງ ບໍ່ວ່າຈະເປັນທາງ mock-up ຫຼືວ່າເປັນ prototype ທີ່ເຮົາໄດ້ເຮັດໃຫ້ເບິ່ງ ເຂົາເຈົ້າຮູ້ສຶກວ່າບໍ່ຄິດວ່າແບຣນຂອງເຂົາເຈົ້າຈະມາຮອດຂັ້ນນີ້ໄດ້ ເຮັດໃຫ້ຍອດຂາຍເຂົາເຈົ້າດີຂຶ້ນ ຈາກທີ່ວ່າແບຣນທີ່ວ່າບໍ່ມີຊື່ ຫຼືວ່າຍັງບໍ່ມີຄວາມຊັດເຈນ ເຮັດໃຫ້ລູກຄ້າສັບສົນ ແລ້ວເຂົາເຈົ້າຈະບໍ່ຄ່ອຍຈັບ ກ່ອງ 2-3 ພັນ ຫຼືວ່າ 4-5 ພັນຫັ້ນ ກໍຍັງໄດ້ຂາຍຍາກແລ້ວ. ແຕ່ວ່າດຽວນີ້ເຮົາປັບແບຣນມາເປັນຮູບແບບໃໝ່ ມີ packaging ໃໝ່ ທີ່ວ່າເຂົ້າເຖິງກຸ່ມລູກຄ້າໄດ້ງ່າຍ ຂາຍກ່ອງ 20 ພັນ 30 ພັນ ລູກຄ້າກໍຍັງຊື້ໄດ້. ພາຍຫຼັງທີ່ວ່າເຮົາໄດ້ໂລໂກ້ມາແລ້ວແຕ່ລະຄົນເນາະ ເຮົາກໍມາຂັ້ນຕອນຕໍ່ໄປກໍຄືການອອກແບບ packaging. ການອອກແບບ packaging ນີ້ເປັນເລື່ອງທີ່ມ່ວນແຮງເນາະສຳລັບຂ້າພະເຈົ້າ ເພາະວ່າໜຶ່ງ ຕ້ອງລົງໄປເບິ່ງພື້ນທີ່ ຕ້ອງລົງໄປເບິ່ງຜະລິດຕະພັນທີ່ແທ້ຈິງຂອງແຕ່ລະຄົນ ວ່າຜະລິດຕະພັນຂອງແຕ່ລະຄົນນີ້ມັນເປັນແນວໃດ ຜະລິດຕະພັນນີ້ໃຊ້ກັບໃຜເນາະ ຜະລິດຕະພັນໂຕນີ້ຈະຫາຊື້ວັດຖຸດິບ ຈະຫາຊື້ຜູ້ສະໜອງ ຫາຜູ້ສະໜອງທີ່ວ່າປ້ອນໃຫ້ກັບເຂົາເຈົ້າໄດ້ຢູ່ໃສ ຈັ່ງຊີ້ນະ ມັນຕ້ອງໄດ້ຄິດໃຫ້ເບິດເນາະ ເບິ່ງໃຫ້ຮອບຄອບທີ່ສຸດ. ບາງອັນນີ້ ທີມອອກແບບເຮົາອອກແບບມາບັກງາມໆໃດ໋ ແຕ່ວ່າຫາຜູ້ຜະລິດຍາກ ແລະເພີ່ມຕົ້ນທຶນໃຫ້ກັບຜູ້ປະກອບການ ອັນນີ້ເຮົາກໍຕ້ອງໄດ້ຕັດອອກ ເຮົາບໍ່ສາມາດເອົາມານຳໃຊ້ໃນ packaging ໃນໂຕເວີຊັນທີ່ຈະອອກມານີ້ໄດ້ເນາະ. ມີຫຼາຍໆອັນທີ່ເຮົາຕ້ອງໄດ້ຄັດຕົກອອກໄປ ເຮົາກໍເສຍດາຍທີ່ສຸດເດ້ packaging ຫຼາຍໆໂຕງາມໆທີ່ເຮົາເຮັດອອກມາ ດີໄຊອອກມາແລ້ວ ແຕ່ວ່າບໍ່ໄດ້ໄປຕໍ່ ອັນນີ້ເຮົາເສຍດາຍທີ່ສຸດ. ແຕ່ວ່າດ້ວຍວ່າທຸກຢ່າງມັນກໍຕ້ອງບົນພື້ນຖານທີ່ວ່າການເຮັດແທ້ ເຮັດໄດ້ແທ້ເນາະ ຜະລິດໄດ້ແທ້ ບໍ່ກະທົບຕໍ່ຕົ້ນທຶນຂອງເຂົາເຈົ້າເນາະ ຈົນເກີນໄປ ເຮັດໃຫ້ສາມາດເຂົາເຈົ້າຜະລິດສິນຄ້າອອກມາແລ້ວແຂ່ງຂັນໃນຕະຫຼາດໄດ້. ອັນນີ້ເປັນເລື່ອງທີ່ເຮົາຄຳນຶງເຖິງທີ່ສຸດເນາະ ຈົນມາຮອດມື້ນີ້ເນາະ ສຸດທ້າຍນີ້ໂຄງການໂຕນີ້ກໍຖືວ່າໄດ້ໝາກຜົນທີ່ດີ ໄດ້ໂລໂກ້ທີ່ສວຍງາມ ໄດ້ມີການອອກແບບ packaging ທີ່ສວຍງາມເນາະ ປ່ຽນໜ້າປ່ຽນຕາໃຫ້ກັບແຕ່ລະແບຣນແລ້ວເນາະ 10 ແບຣນໃນໂຄງການນີ້ນີ້. ພ້ອມດຽວກັນເຮົາກໍໄດ້ເອົາເຄື່ອງໝາຍການຄ້າຂອງເຂົາເຈົ້ານີ້ໄປຈົດປົກປ້ອງທາງຊັບສິນທາງປັນຍາລຽບຮ້ອຍເນາະ ຈົດເຄື່ອງໝາຍການຄ້າລຽບຮ້ອຍ ກໍຖືວ່ານັບຈາກນີ້ໄປເນາະ ເຄື່ອງໝາຍການຄ້າໂຕນີ້ກໍຈະຖືກປົກປ້ອງໄປອີກ 10 ປີເປັນຢ່າງໜ້ອຍເນາະ ແລ້ວກະເຂົາເຈົ້າຊິມີການຕໍ່ຍອດຈັ່ງໃດ ຊິມີການພັດທະນາ branding ຕໍ່ຈັ່ງໃດ ອັນນີ້ກະພວກເຮົາກະເປັນກຳລັງໃຈຊ່ວຍເນາະ. ພວກເຮົາກະຖືວ່າຂໍຂອບໃຈເນາະກັບທາງໂຄງການ ຂໍຂອບໃຈກັບທາງກົມຊັບສິນທາງປັນຍາ ທີ່ວ່າເຊື່ອໝັ້ນທາງອະນຸວົງມາເກັດຕິງເນາະ ໄດ້ມາຈັດຕັ້ງປະຕິບັດໂຄງການໂຕນີ້ຮ່ວມກັບກົມຫັ້ນເນາະ. ຂໍຂອບໃຈທາງຜູ້ໃຫ້ທຶນ ອົງການຊັບສິນທາງປັນຍາໂລກ WIPO ເນາະ ທີ່ວ່າເຊື່ອໝັ້ນເນາະ ວ່າ ໂອ້ ໃຊ້ບໍລິສັດທ້ອງຖິ່ນ ອາໄສຜູ້ຊ່ຽວຊານທ້ອງຖິ່ນນີ້ ກໍຄືຄົນໃນປະເທດລາວເຮົານີ້ ມາຊ່ວຍຜູ້ປະກອບການໃນລາວເນາະ. ເພາະວ່າອັນນີ້ກໍຖືວ່າເປັນບາດກ້າວທຳອິດເນາະ ທີ່ວ່າເຂົາເຈົ້າເຊື່ອໝັ້ນ ແລ້ວເຂົາເຈົ້າໃຊ້ຄົນທ້ອງຖິ່ນ ເພາະວ່າຜ່ານມາຫຼາຍໆໂຄງການກໍລ້ວນແລ້ວແຕ່ອາໄສຊ່ຽວຊານຈາກຕ່າງປະເທດເນາະ. ແຕ່ດ້ວຍວ່າບັນຫາຂອງເວລາມີຊ່ຽວຊານຕ່າງປະເທດເຂົ້າມາຊ່ວຍ ກໍຈະພົບຂໍ້ຫຍຸ້ງຍາກຫຼາຍຢ່າງເນາະ ບໍ່ວ່າຈະເລື່ອງຂອງການສື່ສານກໍດີເນາະ ໃນເລື່ອງຂອງຄວາມເຂົ້າໃຈຕໍ່ສະພາບແວດລ້ອມຕະຫຼາດໃນລາວເອງກໍດີ. ແຕ່ຄັ້ງນີ້ເພິ່ນເຊື່ອໝັ້ນ ເພິ່ນໃຫ້ໂອກາດ ພວກເຮົາກໍໄດ້ເຮັດສຸດຄວາມສາມາດເນາະ ເໝືອນດັ່ງທີ່ທ່ານໄດ້ເຫັນຈາກພາບຈາກວິດີໂອຕ່າງໆຫັ້ນ ວ່າໂຄງການໂຕນີ້ພວກເຮົາຢູ່ນຳກັນມາຍາວນານ ແລະ ໄດ້ຜົນຮັບແບບໃດເນາະ. ພວກເຮົາຄາດຫວັງວ່າໂຄງການໂຕນີ້ຈະເປັນໂຄງການຕົ້ນແບບທີ່ດີ ແລະ ຈະຖືກຂະຫຍາຍຕົວອອກໄປຕື່ມຢູ່ໃນທົ່ວປະເທດເນາະ ໃຫ້ປະເທດລາວເຮົາມີແບຣນທີ່ແຂງແຮງ ມີແບຣນທີ່ດີ ມີແບຣນທີ່ມີຄຸນນະພາບ ມີແບຣນທີ່ແຂ່ງຂັນກັບສາກົນໄດ້ເນາະ ອາດຈະຊ່ວຍຫຼຸດຜ່ອນການນຳເຂົ້າສິນຄ້າຈາກຕ່າງປະເທດເນາະ ເຮັດໃຫ້ສ້າງລາຍຮັບ ແລ້ວກໍທີ່ສຳຄັນກໍຄືຜູ້ປະກອບການເອງຫັ້ນແຫຼະເນາະ ກໍຈະສາມາດສ້າງທຸລະກິດ ໃຫ້ເຂົາເຈົ້າຍືນຍົງໄດ້ຕື່ມເນາະ ຈາກແບຣນດິ້ງໂຕນີ້ເນາະ ແລ້ວກໍຈາກການປົກປ້ອງຊັບສິນທາງປັນຍາຂອງເຂົາເຈົ້າຫັ້ນເນາະ. ສະນັ້ນ ຄັນວ່າມີໂອກາດ ພວກເຮົາກໍຍັງຊິສືບຕໍ່ພັດທະນາໂຄງການດີໆແບບນີ້ອີກເນາະ. ພວກເຮົາທີມນັກອອກແບບ, ທີມນັກກົນລະຍຸດ, ທີມຜູ້ໃຫ້ຄຳປຶກສາ, ບັນດາຄູບາອາຈານເນາະ ຫຼາຍໆຄົນທີ່ວ່າຮ່ວມໂຄງການໂຕນີ້ ກໍຍັງຢາກຈະເຮັດໂຄງການດີໆແບບນີ້ອີກຕໍ່ໄປເນາະ.